ກອງປະຊຸມອົງການປົກຄອງເມືອງຄຳເກີດເປີດກວ້າງປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 26 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຫ້ອງວ່າການເມືອງຄຳເກີດ ໂດຍການເປັນປະທານຂອງທ່ານ ກີ ຊົງລາວັງ ເຈົ້າເມືອງເມືອງຄຳເກີດ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ ແລະ ຫົວໜ້າຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ທ່ານ ທອງໄຂ ຄຳມະວົງ ຫົວໜ້າຫ້ອງວ່າການເມືອງຄຳເກີດ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຜົນເດັ່ນປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຂອງເມືອງຄຳເກີດວ່າ ການຈັດຕັ້ງປະຕິບັດແຕ່ລະໜ້າວຽກ ມີດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເອົາໃຈໃສ່ປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດ, ຈັດຕັ້ງປະຕິບັດສີ່ຄາດໝາຍ, ສີ່ແຜນງານໃຫຍ່ ແລະ 41 ໂຄງການຂອງກະຊວງປ້ອງກັນຄວາມສະຫງົບວາງອອກຢ່າງເຂັ້ມງວດ, ຕິດພັນກັບການຈັດຕັ້ງປະຕິບັດ, ແກ້ໄຂບັນຫາສີ່ເຖື່ອນ, ເກົ້າຫົວຂໍ້ວິທະຍາສາດຂອງແຂວງ, ສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີ ສຳເລັດ 62 ບ້ານ, ກວມ 100 ສ່ວນຮ້ອຍຂອງບ້ານທັງໝົດ. ຄະດີເກີດຂຶ້ນທັງໝົດ 101 ລາຍ, ກັກຕົວ 190 ຄົນ, ຍິງ 21 ຄົນ, ໃນນັ້ນຄະດີຢາເສບຕິດເກີດຂຶ້ນ 64 ລາຍ, ກັກຕົວໄດ້ 160 ຄົນ, ຍິງ 15 ຄົນ, ຍຶດຂອງກາງ ຄໍລາເຈນ 100 ຊອງ, ຢາບ້າໄດ້ 1,100 ກວ່າເມັດ, ເຮໂຣອີນ ສີ່ຫຼອດນ້ອຍ, ຢາໄອສ໌ໜຶ່ງຫຼອດ, ໃບກະທ່ອມ 12 ກວ່າກິໂລ, ຢາສູບໄຟຟ້າ 26 ອັນ, ນ້ຳກະທ່ອມ 23 ຕຸກ, ທຳລາຍສວນປູກກັນຊາ ແລະ ປູກຝິ່ນໄດ້ 26 ສວນ, ເນື້ອທີ່ 7 ເຮັກຕາ, ສ້າງບ້ານປອດຢາເສບຕິດສຳເລັດ 62 ບ້ານ, ກວມ 100 ສ່ວນຮ້ອຍ. ຈັດກອງປະຊຸມສະຫຼຸບລາຍງານການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ທາດລະເບີດ ສຳເລັດ 19 ຫ້ອງການ ແລະ 39 ບ້ານ, ສາມາດເກັບກູ້ໄດ້ 225 ອັນ, ເກີດໄຟໄໝ້ຈຳນວນແປດຄັ້ງ, ຈຳນວນເຈັດຫຼັງຄາເຮືອນ, ຮ້ານຂາຍເຄື່ອງໜຶ່ງຮ້ານ, ລວມມູນຄ່າເສຍຫາຍທັງໝົດ 2 ຕື້ 591 ລ້ານກວ່າກີບ. ວຽກງານພັດທະນາເສດຖະກິດ ຕິດຕາມບັນດາໂຄງການທີ່ເມືອງຮັບຜິດຊອບ 10 ໂຄງການ, ມູນຄ່າ 19 ຕື້ກວ່າກີບ, ໃນນີ້ເກັບລາຍຮັບເຂົ້າງົບປະມານໄດ້ທັງໝົດ 28 ຕື້ 354 ລ້ານກວ່າກີບ, ເທົ່າກັບ 52 ກວ່າສ່ວນຮ້ອຍຂອງແຜນປີ. ຊຸກຍູ້ຜະລິດເຂົ້ານາແຊງຕາມແຜນ 127 ເຮັກຕາ, ປະຕິບັດໄດ້ 65 ກວ່າເຮັກຕາ, ສະມັດຕະພາບ 4.3 ໂຕນຕໍ່ເຮັກຕາ, ຜົນຜະລິດ 280 ກວ່າໂຕນ. ການປູກພືດລະດູແລ້ງປະຕິບັດໄດ້ 3,800 ກວ່າເຮັກຕາ, ລື່ນແຜນ 0.2 ສ່ວນຮ້ອຍ, ຜົນຜະລິດໄດ້ 27,900 ກວ່າໂຕນ. ສັກຢາກັນພະຍາດສັດຊະນິດຢາເຕົ້າໂຮມເລືອດຄວາຍໄດ້ 3,200 ກວ່າໂຕ, ງົວ 12,100 ກວ່າໂຕ, ປາກເປື່ອຍແບ້ 3,051 ໂຕ, ວັກຊີນອະຫິວາໝູ 3,700 ກວ່າໂຕ ແລະ ສັດປີກ 71,700 ກວ່າໂຕ. ຕິດຕາມການກໍ່ສ້າງທາງເບຕົງຈຳນວນຫ້າເສັ້ນ, ທາງປູຢາງສີ່ເສັ້ນ ແລະ ຂົວຂ້າມໜຶ່ງແຫ່ງ, ໂດຍທຶນສົມທົບຂອງປະຊາຊົນມູນຄ່າທັງໝົດ 15 ຕື້ 581 ລ້ານກວ່າກີບ. ລົງກວດກາພື້ນທີ່ຈຸດທີ່ຕັ້ງເສົາວັດແທກລົມຂອງໂຄງການໄຟຟ້າພະລັງງານລົມ, ເທຕີນເສົາກັງຫັນລົມເພດ 1 ໄດ້ 40 ຕົ້ນ ແລະ ເທຕີນເສົາກັງຫັນລົມເພດ 2 ໄດ້ 15 ຕົ້ນ. ຈາກນັ້ນບັນດາຂະແໜງການທີ່ກ່ຽວຂ້ອງໄດ້ປະກອບຄຳເຫັນໃສ່ຄຳຖາມເຈາະຈີ້ມຂອງທ່ານປະທານ ເພື່ອເຮັດໃຫ້ແຕ່ລະໜ້າວຽກທີ່ຍັງຄົງຄ້າງໄດ້ຮັບການແກ້ໄຂໃຫ້ທ່ວງທັນກັບສະພາບການ.